ະບາຍດີເນາະ. ມື້ນີ້ອອກມາຊອກຢູ່ຊອກກິນຄືເກົ່າ. ເປົ້າໝາຍມື້ນີ້ຊິກັບໄປບ່ອນເຂດເກົ່າເນາະ. ບາງເທື່ອກໍຊິນັ່ງກໍປັງ ຖ້າວ່າຕົ້ນບັກຫ່າບໍ່ທັນໝົດ ແຕ່ວ່າເຮົາເຫັນອັນກໍອື່ນກໍຊິນັ່ງເນາະ ເພາະວ່າໝາກໄມ້ຫຼາຍຢູ່. ກໍເທີນກໍບໍ່ແນ່ໃຈວ່າທັນສຸກບໍ່ເນາະ ກໍເລີຍຈະຂຶ້ນໄປຫັ້ນສອງຄົນມື້ນີ້. ມານຳກັນສາມຄົນເນາະມື້ນີ້ເນາະ ມີເຮົາ ແລ້ວກໍນ້ອງສອງຄົນ. ນ້ອງສອງຄົນຜູ້ທີ່ໄປນັ່ງກໍເດື່ອຫັ້ນແຫຼະ ກໍເດື່ອທີ່ບໍ່ໄດ້ຈັກໂຕ. ມາມື້ນີ້ຊິປ່ຽນໃຈເນາະ ມາແກ້ມືໄປເລາະທາງໃໝ່ບາດນີ້. ຄັນວ່າເຫັນຮອຍເຫັນບີບມັນຫຍັງກໍຊິນັ່ງໜ້ອຍໜຶ່ງເນາະ ອີກເນາະ ມື້ນີ້ເນາະ ຢູ່ກໍຕາວມາ. ຄັນວ່າໝາກອັນຫ່າບໍ່ທັນໝົດກໍຄືຊິຄັກຢ່າງໜຶ່ງເນາະ ເພາະວ່ານົກອ້າວຫຼາຍຢູ່. ມື້ນີ້ຊື່ວ່າແດດ ຕອນນີ້ເນາະ ຊື່ວ່າແດດອອກຄ່ອນຂ້າງອອກແຕ່ເຊົ້າເລີຍ. ຕອນນີ້ 6 ໂມງເນາະ ແດດຍັງສ່ຳນີ້ລະ. ຖ້າຝົນບໍ່ຕົກກໍຄືຊິມ່ວນເນາະ ຄັນຝົນຕົກມານີ້ກໍ ໂອ້ຍ ປຽກຄືເກົ່າຫັ້ນແຫຼະເນາະ. ແຕ່ວ່າຍາມນີ້ຫັ້ນຮອກມາໄວ ຍາມນີ້ຍອມຮັບ. ກາງເວັນຊິ 10 ໂມງ ຫຼື 12 ໂມງ 1 ໂມງ ຊິກໍມາຮອກນະ ບໍ່ຮູ້ວ່າເປັນຫຍັງ. ເປັນນຳມັນອາກາດແປປວນ ແລ້ວມັນມາເນາະ. ໄປເຮົາເລາະບໍ່ໄດ້ນະ ເຮົາຈຳເປັນຕ້ອງໄດ້ນັ່ງເລີຍ. ຮອດຕົ້ນໝາກແລ້ວເຫັນຮອກແລ້ວເຮົາຢາກນັ່ງເລີຍໄດ໋ ເຮົາໄປເລາະບໍ່ໄດ້. ແຕ່ວ່າປີນີ້ຍັງວ່າບໍ່ໄດ້ຈຽບຮອກຈັກບາດເນາະ. ເຫັນເນາະ ຊິຂຶ້ນໄປຫາທີ່ອັນຕົ້ນໝາກກ່ອນ. ມື້ນີ້ເຫັນຫຍັງກໍຊິຖ່າຍໃຫ້ເບິ່ງເນາະ ຕາມເສັ້ນທາງ. ຍ່າງຂຶ້ນມາຕາມທາງເນາະ ມາເຈີຂອງແທ້ໂຕໜຶ່ງເນາະ ບໍ່ຮູ້ວ່າງູຫຍັງ ແມ່ນງູເຫົ່າບໍ່ນີ້? ບໍ່ໃຫຍ່ປານໃດເນາະ ປະມານກາຍໂປ້ມືໜ້ອຍໜຶ່ງ ຊິປະມານສ່ຳໂປ້ຕີນເຮົານີ້ບໍ່ເນາະ. ງູຫຍັງເນາະ? ໂອ້ ເຫັນງູລັດທາງເນາະ ແຕ່ເຮົາຈັດການມັນລະ. ເຫັນອ້າຍເວົ້າວ່າ ຄັນວ່າເຈີງູລັດທາງເນາະ ໃຫ້ຈັດການມັນເລີຍ. ຖ້າວ່າຈັດການມັນແລ້ວແລ້ວມັນ ເຮົາຈະໝານເນາະ, ຄັນເຮົາບໍ່ຈັດການມັນແລ້ວມັນຊິບໍ່ໝານ. ລອງເຮັດເບິ່ງເນາະ ຈັດການມັນເລີຍກາງທາງເລີຍ. ຊິຄ່ອຍເລາະຂຶ້ນໄປເນາະ ຕາມທາງນີ້ ຍັງບໍ່ທັນຕິດສະໂຄບດອກ ເພາະວ່າຂຶ້ນພູເອົາສູງເດ້. ດຽວໂຍນອັນ ໂຍນໂຕນີ້ໄປນັ້ນກ່ອນເນາະ. ໂຍນຖິ້ມກ່ອນ ບໍ່ໃຫ້ມັນຢູ່ກາງທາງ. ມາຮອດຈຸດພັກຜ່ອນເນາະ ດຽວຊິຕິດສະໂຄບ ເລາະຂຶ້ນໄປຫາທາງນີ້ເນາະ ຕັດຂ່າຕັດຫຍັງ ຕ້ອງກຽກເບິ່ງ. ສະໂຄບທີ່ເຮົາໃຊ້ ສະໂຄບຢາງ ແຕ່ວ່າແກ້ວນີ້ຄັກ ແກ້ວນີ້ ແກ້ວໃສດີ. ໂທລະສັບທີ່ເຮົາໃຊ້ຕິດສະໂຄບ ເປັນໂທລະສັບບໍ່ດີປານໃດເນາະ ໂອເຄຢູ່ ລຸ້ນເຕັກໂນເນາະ A20. ເຫັນເນາະ. ຢູ່ເທິງນີ້ໂຕໜຶ່ງເນາະ ຄອກນະ. ຍ່າງເລາະຈຽກຮອກມາເນາະ ເຫັນກໍປັງ ຫອຍຮອກກິນມີຢູ່ໄດ໋ເນາະນີ້. ຈຽກຮອກກໍເຫັນຮອກໂຕໜຶ່ງເນາະ ຍິງຕົກແລ້ວຊອກບໍ່ເຫັນ ມັນຫົກໂພດ. ໂອ້ ເຫັນຮອຍມີຢູ່ເດ້ເນາະນີ້ ໄດ້ຢູ່ເດ້ 4-5 ບາດນີ້ ຕົ້ນນີ້ເນາະ. ສະເຫຼີມຄັກດີຢູ່ ສະເຫຼີມນະນີ້ ພໍສະເຫຼີມຄັກໄດ້ຄັກວ່າເນາະ ເປັນຟຸມເຂົ້າໄປເລີຍ. ຖືວ່າບໍ່ຢາກເຫັນປາຍປານໃດ ຄັນລູກແມັກມານັ່ງແລ້ວມັນສຸດຍອດແລ້ວນີ້. ແຕ່ວ່າບ່ອນສຸກຄັກເນາະ ບໍ່ຟ້າວນັ້ນເນາະ ເຮົາໄປຊອກຕົ້ນໃໝ່ກ່ອນ ໄປຫາຕົ້ນເກົ່າຫັ້ນກ່ອນ. ບ່ອນນີ້ມັນແຄມທາງໂພດ ຄັນມີບ່ອນນັ່ງແທ້ມານັ່ງບ່ອນນີ້ກໍພໍໄດ້ຍິງຢູ່ເນາະ. ຂຶ້ນໄປຫາຕົ້ນໝາກຮາກ່ອນບັດນີ້ ຫາກໍໝາກຕາວກ່ອນເນາະ. ມາເຈີຕົ້ນປັງຕົ້ນໜຶ່ງອີກແລ້ວເນາະ ຢູ່ເທິງນີ້ນີ້. ໂອ້ ເປັນຫຼາຍຂະໜາດນີ້ ສຸກລະ ແຕ່ຮອຍກາບອັນຫຼາຍຢູ່ ແຕ່ວ່າແກ່ນທີ່ຄືແບບອັນກະຮອກຖິ້ມລົງພັດໜ້ອຍນີ້ ແຕ່ວ່າອັນແກ່ນດຳ ອັນດຳໆທີ່ມັນລອກອອກພັດຫຼາຍເນາະນີ້. ນີ້ແມ່ນລິງມາກິນນີ້ນະ ນີ້ ຫຼາຍໆນີ້ ອັນແກະແບບຊີ້ນຫຼາຍໆນີ້ນະ ຢ້ານແມ່ນຕົວລິງ. ອໍ ບໍ່ຟ້າວເນາະ ຕົວນີ້ເນາະ ມັນຢູ່ໃກ້ຢູ່. ເຮົາຖ້າອີກຈັກໜ້ອຍ ປະມານທິດສອງທິດ ເຮົາຈຶ່ງມາເບິ່ງ ຫຼືວ່າທິດໜຶ່ງເນາະ ໃຫ້ມັນກິນຫຼາຍໆ. ລິງມາກິນແນ່ນອນນີ້ ເຫັນບໍ່ ມັນເອົາເປັນພວດເປັນພວດລົງນີ້ເນາະ. ເລາະໄປເລາະມາຕົ້ນໝາກຫຼາຍເນາະ. ເສຍດາຍຈຽກຮອກມາເມື່ອກີ້ນີ້ເນາະ ຢາກຮ້າຍຂະໜາດ ມັນມາໃກ້ໂພດ ປະມານ 2 ແມັດນີ້ແຫຼະ ຍິງແລ້ວບໍ່ຖືກຊ້ຳ. ໂອ້ຍ ໂຄດເສຍດາຍ ເຮົາຈຽກມັນມາໄວເກີນເນາະ ມັນມາຈຳເຮົາເລີຍນະ. ຄັນມາຢູ່ໄກໆແລ້ວເຮົາຍິງໄກໆເລີຍ ໄຄແນວໜຶ່ງເນາະ. ອັນນີ້ມັນມາໃກ້ເກີນໂພດ. ດຽວຊິເລາະຈຽກຮອກໄປຕາມເນາະ ຕາມຈະລືມຫ້ວຍ ແລ້ວຄ່ອຍຂຶ້ນໄປຫາກໍຮາກໍຕາວຫັ້ນແຫຼະເນາະ. ໂອ້ ເສຍດາຍ ເສຍດາຍຫຍັງວະ 2 ບາດລະຮອກນະ. ບາດທຳອິດຖືກຕົກຢູ່ ແຕ່ວ່າໄປຊອກບໍ່ເຫັນ. ບາດທີສອງພັດບໍ່ຖືກເນາະ ມັນຕົກຕ່ຳ ເພາະມັນໃກ້ເນາະ ເຮົາໄດ້ແນ່ເລົາຍິງເອົາເລີຍ ບໍ່ຢາກຖືກຊ້ຳຫານີ້. ໂອ້ ເສຍດາຍເນາະ. ມັນກໍເປື້ອນເລືອດຢູ່. ເປັນຈັ່ງໃດລາຍລິງ? ຍິງຕົກບໍ່ໄດ້ ເຫັນແຕ່ຮອຍ. ອໍ ຍັງແຕ່ລູກແຕ່ຢູ່ເທິງຕົ້ນໄມ້. ເກືອບເນາະ ຟານກໍແນມແລ້ວນະ ຟານກໍເນາະ ຟານກໍໄດ້ແຕ່ແນມ ຍ່າງມາເຈີກັນໃກ້ໂພດ ຈະເອແລ້ວແຫຼະ. ແລ້ວໆ ນ້ອງຊາຍນີ້ ຊິໃຫ້ໄປນັ່ງກໍເດື່ອເກົ່າແຫຼະນະນີ້ເນາະ. ຕອນແລກແຮກໝານເຮົາ ຍິງຕົວທີສາມແລ້ວນີ້ນະ ຄ່ອຍໄດ້. ຕົວທຳອິດແມ່ນຊອກບໍ່ເຫັນເນາະ ຕົວທີສອງຍິງບໍ່ຖືກ ມັນໃກ້ໂພດ ຫາບໍ່ໄດ້ຕົວນີ້. ລືມກົດສະໂຄບຊ້ຳຕົວນີ້ນະ ຄິດວ່າກົດລຽບຮ້ອຍລະ ໃກ້ຊິຮອດເປົ້າໝາຍເຮົາແລ້ວເນາະ. ຮຽບຮ້ອຍເນາະ ຂ້າງໃນເນາະ. ໝານ ໝານ ໝານເນາະ. ພໍດີຍ່າງເຂົ້າມາໃນນີ້ ເຮົາຊິມາເບິ່ງໝາກຕາວ ອັນຮອຍຫຽນບີບຫັ້ນ. ໂຫ ພໍດີກະໄນທ້ວງເນາະ ປະມານສາມສີ່ໂຕແຫຼະມັນທ້ວງນະ. ເຮົາຍິງເອົາສອງໂຕ ໄປເກັບກ່ອນເນາະ ວ່າຊິໄດ້ຈັກໂຕເນາະ. ໂຕນີ້ຢູ່ໃກ້ຢູ່ ໂຕນີ້ເນາະ ເຮົາຍ່າງມາໃກ້ມັນລະ ໃຫຍ່ດີຂະໜາດ. ບໍ່ຮູ້ວ່າມັນທ້ວງຫຍັງເນາະ ກອກແກກ ກອກແກກ ກອກແກກຢູ່ ແຕ່ຄິດວ່າບໍ່ແມ່ນທ້ວງເຮົາດອກເນາະ. ຍິງໄກເຕີບເນາະ. ໂອ້ ແຕ່ໂຕໃຫຍ່ໆ ໂຕຜູ້ເນາະ ອັນນີ້ເນາະ. ຍັງໂຕໜຶ່ງຢູ່ເທິງພຸ້ນ ສອງໂຕ ແລ້ວແມ່ນເຮົາຍິງໂຕນີ້ ແລ້ວມັນກະໜີເລີຍເນາະ ມັນບໍ່ທ້ວງຕໍ່. ຖ້າທ້ວງຕໍ່ນີ້ຄືຊິໄດ້ຍິງອີກນີ້ເນາະ. ເຫັນມັນກິ້ງລົງມາທາງລຸ່ມນີ້ ຍັງຢູ່ເທິງບໍ່ ຍັງຢູ່ລຸ່ມບໍ່? ດຽວຊອກກ່ອນເນາະ ຍັງບໍ່ເຫັນ ບໍ່ເຫັນເຊີຍເມື່ອກີ້ນີ້. ນີ້ ເຮົາແນມເບິ່ງແຕ່ເທິງພຸ້ນເນາະ ຍັງບໍ່ເຫັນນີ້. ອໍ ໂອ້ ໂຕນີ້ເປັນໂຕແມ່ໂຕນີ້ເນາະ. ມາແລ້ວເນາະ ຖືວ່າໄດ້ກະໄນສາມໂຕ ມີແຕ່ໄດ້ໂຕແນວແຊບໆເນາະ. ເຫັນເນາະ ເຈີນ້ອງຊາຍເມື່ອກີ້ນີ້ກະໃຫ້ນ້ອງຊາຍລາວຂຶ້ນໄປກໍຫ້າ ກໍຫ້າກັບກໍຕາວ ກໍເທີນທາງເທິງພຸ້ນຖ້າ. ເຮົາຊິເລາະເບິ່ງໝາກຕາວຢູ່ນີ້ກັບອັນໝາກປາງອີກຕົ້ນໜຶ່ງເນາະ. ໂອເຄ ດຽວຊິເລາະໄປກ່ອນ. ມາໂຕທີສີ່ແລ້ວ ໃສ່ສະໂຄບ ແຕ່ວ່າສະໂຄບອັນເຮົາຍ່າງໄປຍ່າງມານະ ມັນເຖື່ອເນາະ ເຮັດໃຫ້ສະໂຄບບ້ຽວ. ຖືວ່າໝານກະໄນເນາະ ມື້ນີ້ເນາະ ສີ່ໂຕແລ້ວກະໄນນະ. ຍັງຊິເຂົ້າໄປເບິ່ງໝາກປາງຕົ້ນນີ້ເນາະ. ຖ້າວ່າໝາກປາງໂຕນີ້ເປັນຫຼາຍກະກິນຫຼາຍ ເຮົາຊິນັ່ງໂຕນີ້. ຖ້າບໍ່ຫຼາຍເຮົາກະຊິຂຶ້ນໄປຫານ້ອງຢູ່ເທິງເນາະ. ບໍ່ຮູ້ວ່າຊິເປັນຈັ່ງໃດ ທາງນັ້ນກະຍັງບໍ່ໄດ້ໂຟນີ້ຫາ. ດຽວເບິ່ງກໍປາງໂຕນີ້ແຫຼະ ຈຶ່ງໂຟນີ້ຫາລາວ. ເລາະຂຶ້ນມາເທິງແລ້ວເນາະ. ໄປເບິ່ງຕົ້ນບັກຫ່າ ເມື່ອກີ້ນີ້ກະໝົດແລ້ວບັກຫ່ານະ ເສຍດາຍຢູ່ ໝົດໄວຂະໜາດເນາະ ຊິແມ່ນນົກກິນ. ມາເບິ່ງຕົ້ນໝາກຕາວແຖວນີ້ ກະບໍ່ມີຮອຍກະຮອກ ຍັງມີໝາກໄມ້ແນວອື່ນແຫຼະ ກະຮອກນີ້ໄປກິນບ່ອນອື່ນໝົດລະ. ໝາກຕາວນີ້ມັນທາງເລືອກສຸດທ້າຍເນາະ ເພາະວ່າມັນຄັນ ມັນຄັນແລ້ວມັນບໍ່ຄ່ອຍກິນ. ຮອຍເຫງັນຮອຍຫຍັງກະບໍ່ເຫັນມີເນາະ ເກົ່າລະ ເກົ່າປະມານສອງສາມມື້ແລ້ວນີ້ ນີ້. ແຕ່ວ່າ ໂອ້ ຫຼາຍຂະໜາດຮອຍກິນນະ ສົງໄສມັນໄປກິນບ່ອນອື່ນລະ. ເຮົານີ້ກະມີບ່ອນນັ່ງແລ້ວ ເຮັດຈັ່ງໃດບຸບາດນີ້? ຊິລົງໄປຫາກໍໝາກອັນ ໝາກປັງເນາະ ໝາກປັງທີ່ເຮົາເຂົ້າໄປເບິ່ງ ເຮົາໄປຖ່າຍໃຫ້ເບິ່ງເນາະ ກໍມີຮອຍກິນຢູ່. ຄິດວ່າໜ້າຈະໄດ້ຍິງຢູ່ ມັນບໍ່ທັນສຸກຄັກກະຢ່າມັນເນາະ ຈຳເປັນເນາະ. ດຽວໄປຫາອັນນ້ອງກ່ອນ ຫານ້ອງຈັ່ງຊິໄປຂອບລາວ ລາວຊິລົງໄປທາງລຸ່ມເນາະ. ຊິຖ່າຍໃຫ້ເບິ່ງເນາະ ກໍປັງກໍຫັ້ນເປັນຈັ່ງໃດ ຊິນັ່ງກໍຫັ້ນແຫຼະ ກໍຊິເລາະອັນບ່ອນເຮົາຍິງກະໄນຫັ້ນແດ່ ເພາະຮອກເບົາຫຼາຍຢູ່ແຖວນັ້ນ ເຮົາຊິເລາະຍິງແຖວນັ້ນ. ຕອນນີ້ກໍ 12 ໂມງເຄິ່ງ ຍັງມີເວລາເລາະໜ້ອຍໜຶ່ງຢູ່ເນາະ. ຮອດແລ້ວເນາະ ກໍໝາກປັງແຖວຈະຍິງ ແຕ່ວ່າເຫັນປາຍໝົດເລີຍເນາະ. ມາເມື່ອກີ້ນີ້ມີກະຮອກໂຕໜຶ່ງຢູ່ ມັນຂຶ້ນເທິງນີ້ ແຕ່ວ່າມັນລີ້ຢູ່ແຖວສະເລີມລຸ່ມນີ້. ມັນມາໄວຂະໜາດຫຍັງວະ ແຕ່ວ່າມັນຍັງບໍ່ທັນຂຶ້ນເທິງເນາະ. ດຽວຊິເຮັດບ່ອນນັ່ງຄັກໆກ່ອນເນາະ ແລ້ວຄ່ອຍວ່າກັນໃໝ່. ອາດຊິແບ່ນປືນແບ່ນຫຍັງຈົບເຈືອເນາະ. ໄລຍະກໍປະມານ 30 ແມັດເນາະ. ຮຽບຮ້ອຍເນາະ ກະຮອກໂຕນີ້ ມັນຍັງລົງມາໃຫ້ເຮົາຍິງຊິເນາະ. ມາແລ້ວໂຕນີ້ນະ ນັບໜຶ່ງລະ. ເມື່ອກີ້ນີ້ເຮົາຂຶ້ນໄປເບິ່ງປາຍມັນໄດ໋ເນາະ ຂຶ້ນໄປເບິ່ງປາຍແລ້ວວ່າ ມັນລົງມາລຸ່ມ ແລ້ວມັນບໍ່ໜີເສີຍ ມັນວ່າຈັບຢູ່ໄມ້ທາງລຸ່ມເສີຍເນາະ. ຮອກດິກເນາະ ເບິ່ງຮອຍກິນນີ້ກໍຫຼາຍຢູ່ເນາະ. ພໍມີຢູ່ ແຕ່ບໍ່ເຖິງຂັ້ນຫຼາຍໆວ່າເນາະ. ເສຍດາຍແຕ່ມັນຍັງບໍ່ທັນສຸກນີ້ເນາະ. ຖ້າມັນສຸກເຕັມທີ່ນີ້ແມ່ນຄືຊິມີກະຮອກຫຼາຍກວ່ານີ້. ຖ້າມີດອກເຮົາຊິບໍ່ນັ່ງໃນຕົ້ນນີ້ ແຕ່ວ່າຈຳເປັນເນາະ ໄປຫາກວ່າໝາກຫ່າກະ ໝາກຫ່າກະໝົດເນາະ ໝາກຕາວກະບໍ່ມີຫຍັງກິນ ເລີຍຈຳເປັນມານັ່ງຕົ້ນນີ້. ໄດ້ຈັກໂຕກະເອົາເນາະ ຈັ່ງໃດເຮົາກະໝານມື້ເຊົ້ານີ້ລະ ໄດ້ຂະໜາດສີ່ໂຕລະ ຕື່ມໂຕນີ້ເປັນຫ້າ ແຕ່ວ່າໂອເຄລະ ຫ້າໂຕກະ ແລງມາຊິໄດ້ຈັກກີ່ໂຕກະຢ່າເນາະ. ຮຽບຮ້ອຍເນາະ ຮອດພື້ນລະ ຈັກມົວໜ້ອຍໜຶ່ງເນາະ. ໂຕທີສອງຂອງກໍປັງເນາະ ມັນຂຶ້ນຕົ້ນເລີຍໂຕນີ້. ຟ້າກໍຮ້ອງຮຶມໆໆຢູ່ເນາະ. ໂອ້ຍ ຢ່າຕົກລັດແລງເດີ. ກະຮອກເຜົາເນາະ ກະຮອກເຜົາມັນດວງ. ເມື່ອກີ້ນີ້ເຮົາຍິງກະຮອກຕົກລົງໄປ ແລ້ວມັນດວກໄດ້ດວງວ່າສອງໂຕເນາະ ໂຕໜຶ່ງຢູ່ນີ້ ໂຕໜຶ່ງຢູ່ນີ້. ຮອກກະຫຼາຍຂະໜາດເນາະ ຮອກເນາະ ແຕ່ມັນບໍ່ທັນຂຶ້ນຕົ້ນ. ຕອນນີ້ 5 ໂມງເນາະ ຖ້າເບິ່ງມັນຊິຂຶ້ນຕົ້ນບໍ່ ຄ່ຳມານະ. ກະເລັນເນາະ. ຄິດວ່າກະຮອກເນາະ ກະເລັນ. ຮຽບຮ້ອຍ ຮອກເປົ່າ. ໂອເຄ ຄ່ຳແລ້ວເນາະ. ໂອ້ ສຸດຍອດ ກໍໝາກອັນປາງຕົ້ນນີ້ ເຮົາຍັງບໍ່ໄດ້ເກັບນີ້ 16 ໂຕຕອນນີ້ນະ ແຕ່ເຮົາເກັບໄປແລ້ວຫັ້ນສາມໂຕ ພໍດີເປັນ 19 ໂຕເນາະ ກະຮອກທີ່ເຮົາຍິງຕົກນະ. ແຕ່ວ່າກະຮອກນີ້ ໂອ້ ຫຼາຍກວ່ານີ້ ເຮົາຍິງແລ້ວມັນທ້ວງເນາະ. ໂອ້ ສຸດຍອດ ສຸດຍອດ. ດຽວລົງໄປເກັບກ່ອນເນາະ ວ່າຊິໄດ້ຄົບໝົດບໍ່. ແຕ່ວ່າແຕ່ລະໂຕຫັ້ນຕົກຮອດພື້ນໝົດ ຍັງແຕ່ຮອກເບົາສາມໂຕເນາະ ທີ່ເຮົາຍິງລັດແລ້ວ ເພາະວ່າມັນທ້ວງແລ້ວເຮົາຍິງເລີຍ ມັນເລີຍຕົກໄກໜ້ອຍໜຶ່ງ. ຮອກເບົາເຈັດໂຕພຸ້ນເນາະ ສົມຄວນເນາະ. ດຽວໄປຊອກກ່ອນເນາະ ເປັນຈັ່ງໃດກະ ເກັບຮອກເນາະ. ໂອ້ ລະວາດ ມຸດຈື່ແທ້ ມຸດຈື່ໄວເນາະ. ໂອ້ ເຮົາຄິດວ່າຮອກນ້ອຍເດ້ໂຕນີ້ ໃຫຍ່ເສີຍ. ຮອກເບົາເນາະ. ທຳມະດາບໍ່ຕົກໄກປານນີ້ນະ ສົງໄສບໍ່ຕາຍຄັກນະ ມັນເຫຼືອມາຕາຍພີ້ເນາະ. ໂອ້ ໂຕໜຶ່ງຢູ່ໃນພຸ້ນ. ດຽວຊິເກັບໝົດບາດດຽວແລ້ວຄ່ອຍຊິຖ່າຍໃຫ້ເບິ່ງເນາະ ເພາະວ່າມັນຄ່ອນຂ້າງຍາກໜ້ອຍໜຶ່ງເນາະ ກະຮອກ. ມື້ໜຶ່ງຈັ່ງໄປຖ່າຍເອົາ. ໂອ້ ເສຍຫຼາຍໂພດເນາະ ຍິງ 19 ໂຕ ຮອກເບົາ 15 ເຫຼືອ 15 ໂຕ ໄດ້ແຕ່ 15 ໂຕເນາະ ນີ້ເນາະ 15 ໂຕ 62 ໂຕ ຢູ່ຫັ້ນສາມ ຖືວ່າຕົ້ນນີ້ໄດ້ 15 ໂຕ ຕົ້ນນີ້ນະ. ໂອ້ ໝານ ໝານ ໝານເຮົານະ ເປັນຈັ່ງໃດ ຜ່ານໝານເຮົານີ້ ແກ້ຫົວຕະຫຼອດເດ້ ຍາມໃດ ບໍ່ເລື່ອງ ບໍ່ເລື່ອງ ມື້ນີ້ ຍິງລິງກໍບໍ່ໄດ້ ຍິງຮອກກໍບໍ່ຕາຍ ງຶດ. ເອົາ ຍັງນ້ອງຜູ້ໜຶ່ງເນາະ ດຽວໄປເບິ່ງນຳລາວ. ເອົາມາ ເປັນຈັ່ງໃດຜົນງານຜ່ານໝານເຮົາມື້ນີ້? ໄດ້ຍິງແດ່. ດີ ເອີຍ ເອົາເລີຍກໍຍັງບໍ່ຕົກແຕ້ມ ຍັງໄດ້ສ້າງຜົນງານເນາະ. ແຕ່ວ່າເຮົາເປັນພະເອກແລ້ວມື້ນີ້ນະ ຈົນລົ້ນຖົງ ຈົນໄດ້ເສີມຖົງຖົງໜຶ່ງ. ເອົາເລີຍ ຂ້ອຍກໍຍັງບໍ່ຫຼຸດໂຕໜຶ່ງ ກໍຍັງມີຜົນງານ ຍັງມີຜົນງານ. ເຂົ້າກໍຍັງບໍ່ໄດ້ກິນ ອົດນະ ກິນໝາກກ້ວຍໃສ່ເຂົ້າໜ້ອຍດຽວ ອົດເຂົ້າອົດມື້ນາງບ່ອນດຽວຫັ້ນ ໄດ້ຍິງແຕ່ສອງບາດສາມບາດ. ຈັກໂຕ? ຫົກໂຕຫວາ? ຫົກ ພໍດີ ໂຕໜຶ່ງນີ້ ພໍດີເປັນ 26 ເນາະ. ຍັງນີ້ ໂອ້ ອັນນີ້ລິງເຍອະກໍ ໃຫ້ມັນລິງນ້ອຍ. ພິການແລ້ວຕີນ ບໍ່ແມ່ນ ຈັກປີນອັນນີ້ເນາະ. ເອີ ບໍ່ຖືກນີ້ມາ ໜ້າຊິແບ່ງກັນບາດນີ້. ເອົາ ມັນມາເນາະ ເບິ່ງໄກໆເອົາ ໄດ້ທັງໝົດ 20 ປາຍໂຕເນາະ ກະຮອກເນາະ 26 ໂຕ. ໂອເຄ ບາດນີ້ຊິແບ່ງກັນ ບາດນີ້ແບ່ງກັນແລ້ວກໍຊິກັບ ບາດນີ້ເຈີກັນໃໝ່ເນາະ ຄລິບຕໍ່ໄປ. ສະບາຍດີ ສະບາຍດີ. ຄິດວ່າຊິໄປອັນ ກອງໝາກປາງອີກ ຍັງຕົ້ນໜຶ່ງ.